ສະໂນລົງອີກລະ. ແມ່ນນີ້ ຂາວເຜືອກນີ້ ສະໂນລົງແຕ່ຄືນນີ້ພຸ້ນ. ນີ້ຂາວເຜືອກນີ້ ເຕັມໝົດຫົນທອງຫົນທາງ ສະໂນລົງອີກແລ້ວ. ເດືອນ 3 ລະ ເດືອນ 3 ເຄິ່ງເດືອນ 3 ລະ ສະໂນມັນຍັງລົງຢູ່ນີ້. ຍັງວ່າຢູ່ອາລາສການີ້ວາງໃຈບໍ່ໄດ້ນະ ເຫັນດິນຟ້າອາກາດດີນີ້ ກໍຍັງສະໂນລົງມາອີກແລ້ວເດ້. ດິນ ອາກາດຫົນທາງບ້ານຊ່ອງນີ້ມັນແຫ້ງໝົດລະ ອັນວ່າ 2-3 ທິດມາພີ້. ມື້ນີ້ ມື້ຄືນນີ້ລົງອີກລະ ມື່ນແລ້ວຫົນທາງມື້ນີ້ນະ. ກຳລັງຊິອອກໄປວັດ ເບບີຊິດໝົດທິດແຫຼະ 2 ທິດພຸ້ນແຫຼະ ເພິ່ນເບບີຊິດນີ້ ເຝົ້າຫຼານ. ໂອ້ ໄຟເບຣກດອກນີ້ຕາຍເດ້ນີ້ ໄຟດອກນີ້ ໄຟດອກນີ້ຕາຍ. ມີຢູ່ໃນຫັ້ນ ໄຂໃສ່ກ່ອນ. ໄປວັດ ມື້ນີ້ວັນສິນນະ ວັນສິນໃຫຍ່ ເພິ່ນຕັກບາດຢູ່ວັດນີ້. ແລ້ວກໍມີຫຼວງພໍ່ເພິ່ນເສຍອີກ ຫຼວງພໍ່ພະຄູ ພະອາຈານໃຫຍ່ ເພິ່ນເສຍມື້ວານນີ້ ເພິ່ນເສຍມື້ວານນີ້. ເຮັດອັນວິດີໂອໄປໃຫ້ເພິ່ນມື້ວານນີ້ ລາຍການອັນ AK Channel Special ມື້ວານນີ້ ໃຫ້ເພິ່ນໄປສາຍໃນລາຍງານສົບຫຼວງພໍ່ນັ້ນແຫຼະ. ໂອເຄ ໄປ ມື້ນີ້ໄປວັດໄປຕັກບາດກັນ. ເພິ່ນບໍ່ໄດ້ໄປນຳ ເພາະວ່າເບບີຊິດ ຫຼານມາຢູ່ນຳເປັນທິດສອງທິດພຸ້ນແຫຼະ ເພາະວ່າສະປຣິງເບຣກເຂົາພັກ 10 ມື້ເດ້. ເພິ່ນກໍໄດ້ເຝົ້າຫຼານ 10 ມື້ແຫຼະ ພໍ່ແມ່ເຂົາໄປການ. ນີ້ ກຳລັງໄປວັດ. ໂອເຄ ໄປວັດກັນ. ເບິ່ງຫົນທາງຄືຊິມື່ນນະ ຫົນທາງຄືຊິມື່ນ ເພາະວ່າອັນສະໂນເປັນອັນນີ້ ສະໂນຫົນທາງມື່ນລະ. ໂອເຄ ໄປເບິ່ງວັດນຳກັນ ເບິ່ງການຕັກບາດໃຫ້ມື່ນຂະໜາດ ເບິ່ງຮອຍໂຄ້ງລົດກໍຮູ້ ເພາະວ່າສະໂນສ່ຳນີ້ນີ້ມື່ນແຫຼະ. ສະໂນນີ້ມັນແຫ້ງໄປແລ້ວ ສະໂນບັງປົກມັນນີ້ ບັດນີ້ຫົນທາງນີ້ເຮັດໃຫ້ຫົນທາງມື່ນອີກ ປະໝາດບໍ່ໄດ້ ແລ້ວກໍວາງໃຈບໍ່ໄດ້ນະ. ອາລາສການີ້ ວ່າເຫັນມັນແດດຈັງປັງຈັງປັງ ສະໂນລົງເສີຍນະ ສະໂນລົງສອງມື້ລະ ແຕ່ມື້ຄືນນີ້ພຸ້ນລະ. ນີ້ເຫັນບໍ່ ມື່ນນີ້ບໍ່ ວາງໃຈໄດ້ວ່າຊັມເມີມາແລ້ວວ່າຊັ້ນ ເຮັດໃສ່ໄດ້ ມັນສະໂນນີ້ມັນມີຮອດເດືອນເອໂປຣພຸ້ນນະ ເອໂປຣພຸ້ນຍັງມີນະ ບາງປີນະ ເດືອນເອໂປຣ ເດືອນຫຼິ້ນບຸນສົງການ ສະໂນກໍລົງນະ. ຍັງວາງໃຈບໍ່ໄດ້ ຍັງວ່າຢູ່ອາລາສການີ້ ມັນບໍ່ມີແຕ່ຫົວປີເດ້ ມັນມາປີຫາງ ມັນບໍ່ມີຫາງປີ ທ້າຍປີ ຕົ້ນປີບໍ່ມີ ເຫັນບໍ່ ເດືອນ 1 ເດືອນ 2 ເດືອນ 11 12 ບໍ່ມີ. ທຳມະດາຊ່ວງເດືອນ 12 ເດືອນ 1 ເດືອນ 2 ມັນມີ ບັດນີ້ແຫ້ງຈະດິກ ເດືອນ 1 ເດືອນ 2 ນະ ບໍ່ມີຫຍັງ ສະໂນຈົນມ້ຽວມັນນະ ໂຕມັນລົງກ່ອນ. ບັດນີ້ມາລົງອີກແລ້ວບັດນີ້ ຊິບໍ່ຢຸດເດ້ນີ້ ຄັນມັນລົງລະ ມັນຍັງຊິລົງອີກຢູ່ເດ້ນີ້. ເບິ່ງດິນຟ້າອາກາດເປັນອັນນີ້ ມັນຍັງຊິລົງອີກຢູ່ເດ້ນີ້. ລົງສ່ຳນີ້ນີ້ ມັນເຮັດໃຫ້ຫົນທາງມື່ນນີ້ນະ ຄັນມັນລົງຫຼາຍແທ້ໆ ມັນກໍບໍ່ມື່ນ. ລົງສ່ຳນີ້ ລົງໜ້ອຍດຽວນີ້ນະ ເຮັດໃຫ້ຫົນທາງມື່ນແລ້ວ ຫົນທາງນະ ລົດຕຳກັນເປັນແຖວແລ້ວ ຄັນບໍ່ລະວັງນະ. ດີໃຈໝົດວ່າບຸນເດືອນ 5 ປີນີ້ຊິບໍ່ມີສະໂນ ເຮັດໄດ້ໄດ້ ສະໂນຍັງ ນີ້ເຫັນບໍ່ ລົດນັ້ນເບຣກມັນໄຫຼລົງມາເລື້ອຍໆ ລໍ້ບໍ່ປິ່ນຢູ່ ແຕ່ມັນໄຫຼລົງມານຳອັນຄວາມມື່ນນັ້ນນະ. ໂອເຄ ກຳລັງໄປວັດ ຊິໄປຕັກບາດຢູ່ວັດ. ໄປ ເພິ່ນຕັກບາດວັນສິນ ເພິ່ນຕັກບາດທຸກສິນ ທຸກສິນດອກ. ໂອເຄ ເອົາໄປ ນີ້ ທາງໄປແຫ່ແວ່ນນີ້ ເຂົ້າຊົວະ ຊື່ຈະດິດ ນີ້ທາງໄປແຫ່ແວ່ນ ທາງໄປວັດ ທາງໄປວັດຄືທາງໄປຂຶ້ນສະຫວັນ. ນີ້ແຫຼະທາງໄປເຮເວັນນີ້ນະ ຊິຮອດວັດແລ້ວ. ໂອເຄ ເອົາ ໄປຢູ່ວັດ ເພື່ອທີ່ວັດອາຣາມ ປະຈຳວັນສິນ ເດືອນ 3. ເດີ ຂະໜົມຕັກບາດເດີພີ່ນ້ອງເດີ. ຫຼາຍວຽກເນາະ. ມື້ນີ້ວັນສິນ ຖືກວັນຫຍັງ? ວັນສິນ ຖືກວັນ Thursday ຖືກວັນ Thursday ຄົນໄປເຮັດວຽກເຮັດການແດ່ ວັນສິນ ຖືກມື້ Thursday ຄົນໄປເຮັດວຽກເຮັດງານ ເຮົາມີເທົ່າໃດກໍທຳກັນເທົ່ານັ້ນ ບໍ່ໄດ້ປະຮີດຄອງປະເພນີໃຫ້ມີຢູ່ຕະຫຼອດ ໄດ້ເທົ່າໃດເອົາເທົ່ານັ້ນ ໂອເຄ ເອົາ ຖ້າຟັງເບິ່ງ ຟັງເບິ່ງ ທຳບຸນວັນສິນຕັກບາດ ມາທຳບຸນພະສາສະໜາ ໂອເຄ ໄປ ໝົດແລ້ວບໍ່? ໝົດວຽກ ເອົາເລີຍ ເອົາເລີຍ. ໄປໃສກໍຍາກແລ້ວບໍ່? ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ສັກເຄ ກາເມ ຈະ ຮູເປ ພຸລິເສ ກະລະຕະເຕ ຈັນທະລິເຂ ວິມາເນ ທີເປ ຣັດເຖ ຈະ ທະເນ ຕະລຸວັນນະພາລະເນ ເກຫະວັດຖຸ ນິເທເຕ ພົມມາ ຈະຍັນຕຸ ເທວາ ສາລັດຖະລະວິສະເມ ຍັກຂະຄັນທະພະນາຄາ ຕິດທັນຕາ ສັນຕິເກ ຍັງ ມຸນິວະລະວັດຈະນັງ ສາທະໂວ ເມ ສຸນັນຕຸ ທຳມັດສະວະນະກະໂລ ອະຍັງ ພະທັນຕາ ທຳມັດສະວະນະກະໂລ ອະຍັງ ພະທັນຕາ ທຳມັດສະວະນະກະໂລ ອະຍັງ ພະທັນຕາ. ຜູ້ຂ້າທັງຫຼາຍຂໍນອບນ້ອມອັນເຊີນເທວະດາເຈົ້າທັງຫຼາຍ ຊຶ່ງສະຖິດຢູ່ໃນສະຫວັນຊັ້ນຟ້າ ກັບພຸມມະເທວະດາເຈົ້າທັງຫຼາຍ ອັນສະຖິດຢູ່ໃນວິມານເທິງຍອດດອຍເຂົາຂາດ ໃນອາກາດ ໃນເກາະດອນກໍດີ ຫຼືວັດວາສະຖານທີ່ນີ້ກໍດີ ຂໍຈົ່ງຍົກຂະຄັນທັບພະພ້ອມດ້ວຍນາກທັງຫຼາຍ ຊຶ່ງສະຖິດຢູ່ໃນນ້ຳເທິງໂບກທີ່ຫົກ ແລະບໍ່ຫ້າພຽງ ຫຼືອ້ອມແອ້ມສະຖານທີ່ນີ້ກໍດີ ຂໍຈົ່ງມາອະນຸໂມທະນາ ລວມໄຫວ້ພະ ຮັກສາສິນ ກິນທານ ແລະຟັງທຳມະເທດສະໜາ ດອງຜູ້ຂ້າທັງຫຼາຍໝົດທຸກຕົນທຸກອົງແດ່ກໍຂ້າເທີນ ສາທຸ. ອິມິນາ ສະກາເລນະ ຕັງ ພຸດທັງ ອະພິປູຊະຍາມະ ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ອິມິນາ ສະກາເລນະ ຕັງ ທຳມັງ ອະພິປູຊະຍາມະ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ອິມິນາ ສະກາເລນະ ຕັງ ສັງຄັງ ອະພິປູຊະຍາມະ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ສາທຸ ໂອກາສະ ມະຍັງ ພັນເຕ ວິສຸງ ວິສຸງ ລັກຂະນັດຖາຍະ ຕິສະລະເນນະ ສະຫະ ປັນຈະ ສີລານິ ຍາຈາມະ. ທຸຕິຍຳປິ ມະຍັງ ພັນເຕ ວິສຸງ ວິສຸງ ລັກຂະນັດຖາຍະ ຕິສະລະເນນະ ສະຫະ ປັນຈະ ສີລານິ ຍາຈາມະ. ຕ Tatiyampi mayaṃ bhante visuṃ visuṃ rakkhaṇatthāya tisaraṇena saha pañca sīlāni yācāma. ຂອງເບນຖວາຍ ຢາກລົງໄດ້. ສາທຸ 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 ນັ່ງບັດນີ້. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສາທຸ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທັງ ສະຣະນັງ ຄັດສາມິ. ພຸດທັງ ສະຣະນັງ ຄັດສາມິ. ທຳມັງ ສະຣະນັງ ຄັດສາມິ. ທຳມັງ ສະຣະນັງ ຄັດສາມິ. ສັງຄັງ ສະຣະນັງ ຄັດສາມິ. ສັງຄັງ ສະຣະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະຣະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະຣະນັງ ຄັດສາມິ. ທຸຕິຍຳປິ ທຳມັງ ສະຣະນັງ ຄັດສາມິ. ທຸຕິຍຳປິ ທຳມັງ ສະຣະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະຣະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະຣະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະຣະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະຣະນັງ ຄັດສາມິ. ຕະຕິຍຳປິ ທຳມັງ ສະຣະນັງ ຄັດສາມິ. ຕະຕິຍຳປິ ທຳມັງ ສະຣະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະຣະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະຣະນັງ ຄັດສາມິ. ຕິສະຣະນະຄະມະນັງ ນິດຖິຕັງ. ສາທຸ ອາມະພັນເຕ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດຊະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດຊະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ອິມານິ ປັນຈະ ສິກຂາປະທານິ. ສາທຸ. ສີເລນະ ສຸຄະຕິງ ຍັນຕິ. ສາທຸ. ສີເລນະ ໂພຄະສຳປະທາ. ສາທຸ. ສີເລນະ ນິບພຸຕິງ ຍັນຕິ ຕັດສະມາ ສີລັງ ວິໂສທະເຍ. ສາທຸ ພັນເຕ. ນະໂມຕັດສະ ນະມັດຈຸນາຕິ. ຊິນະວອນສຳມາສຳພຸດທະເຈົ້າ ຜູ້ເປັນບໍລົມມະຄູຂອງເທວະດາ ແລະ ມະນຸດທັງຫຼາຍ. ກາບຖວາຍຄວາມເຄົາລົບໄປຍັງທ່ານພະອາຈານພະມະຫາໂອພາດ ທິຕະຍາໂນ ພະເຖຣານຸເຖຣະທຸກອາດອົງ ແລະ ກາບຂໍຈະເລີນພອນໄປຍັງອອກຕົນຍາດໂຍມສັດທາສາທຸຊົນທຸກຄົນທຸກທ່ານ ທີ່ໄດ້ມາປະຊຸມກັນຟັງເທດຟັງທຳ ໃນໂອກາດວັນຂຶ້ນ 15 ຄ່ຳ ເດືອນ 4 ຕົງກັບປີມະເສງໃນມື້ນີ້. ມື້ນີ້ກໍເປັນອີກຄຳລົບໜຶ່ງທີ່ເຮົາໄດ້ມາປະກອບບຸນທານການກຸສົນ ສັ່ງສົມຄຸນງາມຄວາມດີ ເປັນສະບຽງຕິດຕາມດວງຈິດດວງວິນຍານຂອງເຮົາ ໃນການເດີນທາງໃນສຳປະລາຍະພົບ ໃນພົບເບື້ອງໜ້າ. ອາດຕະມະພາບກໍໄດ້ຫຍິບຍົກເອົາພຸດທະພາສິດ ຊຶ່ງເປັນພາສິດທີ່ອົງສົມເດັດພະສຳມາສຳພຸດທະເຈົ້າ ເພິ່ນໄດ້ຕັດເອົາໄວ້ ຕັດກັບພະອານົນນີ້ລະວ່າ ອັດເຊວະກິດຈະມາຕັບປັງ ເປັນຕົ້ນ. ກະມີເຫດ ມີເລື່ອງລາວເກີດຂຶ້ນ ສະໄໝພະພຸດທະເຈົ້າເພິ່ນປະທັບຢູ່ພະເຊຕະວັນ ເມືອງສາວັດຖີ ມີພໍ່ຄ້າບັນຈຸຜ້າມາ 500 ເຫຼັ້ມກວຽງ ພ້ອມດ້ວຍຄະນະທັງຫຼາຍ ເດີນທາງແລ່ນລ່ອນມາໄກ ເດີນທາງແລ່ນລ່ອນມາໄກ. ທີນີ້ເດີນທາງມາເຖິງແມ່ນ້ຳ ແມ່ນ້ຳແຫ່ງໜຶ່ງ ຊຶ່ງຊິຕ້ອງຂ້າມໄປຍັງພະນະຄອນ ແຕ່ວ່າເວລານັ້ນນີ້ມັນກະພົບຄ່ຳແລ້ວ ເພິ່ນກະເລີຍປຶກສາກັນວ່າຊິພັກຢູ່ໝ່ອງນີ້ລະ ຊິພັກຢູ່ໝ່ອງນີ້ຈັກຄືນໜຶ່ງກ່ອນ ແລ້ວກະຄ່ອຍຂ້າມແມ່ນ້ຳໄປ. ບາດທີນີ້ກະເກີດເຫດສຸດວິໄສ ຝົນຕົກ 7 ມື້ 7 ຄືນ ກະວ່າຊິຕອນເຊົ້າຊິຂ້າມໄປ ຂ້າມໄປຂາຍຜ້າ ຝົນຕົກ 7 ມື້ 7 ຄືນ ນ້ຳກະຖ້ວມແມ່ນ້ຳ ຂ້າມໄປບໍ່ໄດ້. ບາດນີ້ພະພຸດທະເຈົ້ານະ ປະທັບຢູ່ເຊຕະວັນ ກະມາໂປດໃສ່ທ່ານສັດທາບັນດາຍາດໂຍມນະ ອອກໂປດບິນທະບາດໃນຕອນເຊົ້າ ກະຮູ້ວາລະຈິດນະ ຂອງອຸບາສົກຜູ້ໜຶ່ງ ຜູ້ເປັນເສດຖີຂາຍຜ້າຜູ້ນີ້ນະ ເພິ່ນຄິດວ່າເພິ່ນຊິມາປັກຫຼັກຢູ່ໝ່ອງນີ້ນະ ຈັ່ງໃດກໍຂົນຜ້າມາແລ້ວ ຂົນມາຫຼາຍ ເດີນທາງມາໄກ ຈັ່ງໃດກໍຕ້ອງຂາຍຜ້າໃຫ້ໄດ້ ຊິປັກຫຼັກແຮມຫຼາຍມື້ນະ ຜ່ານຊ່ວງລະດູການ ລະດູຝົນ ລະດູຮ້ອນ ລະດູໜາວ ຈັ່ງໃດກໍວ່າກັນ ຊິຕ້ອງຂາຍຜ້າໃຫ້ໝົດໃຫ້ໄດ້ວ່າຊັ້ນ. ພະພຸດທະເຈົ້າຮູ້ວາລະຈິດ ແຕ່ເຫັນການເກີດດັບຂອງດວງຈິດ ສັບພະວິນຍານ ເຫັນວ່າຜູ້ນີ້ເພິ່ນຊິມີອາຍຸໄດ້ແຄ່ 7 ມື້ ກະບອກ ເພິ່ນກະຍ່າງຜ່ານບິນທະບາດໄປ ແລ້ວກະຍິ້ມໄປ. ພະອານົນນີ້ກໍເລີຍສົງໄສວ່າພະພຸດທະເຈົ້າຍິ້ມອີ່ຫຍັງ ກະຖາມ ກະໄດ້ຮູ້ວ່າອຸບາສົກຜູ້ນີ້ນີ້ ມີຄວາມຕັ້ງປາດຖະໜາທີ່ບໍ່ຖືກຕ້ອງ ແຕ່ວ່າຂີດຈຳກັດນີ້ຊິມີອາຍຸໄດ້ແຄ່ 7 ມື້. ພະອານົນຮູ້ກໍເລີຍຂໍພະພຸດທະເຈົ້ານະ ຊິໄປບອກໃຫ້ອຸບາສົກຜູ້ເປັນເສດຖີນີ້ໄດ້ຮັບຮູ້. ພະພຸດທະເຈົ້າກໍອະນຸຍາດ, ພະອານົນກໍໄປບອກ. ພໍອຸບາສົກໄດ້ຟັງຄຳຈາກພະອານົນ ກໍເກີດຄວາມຕົກໃຈ, ເກີດຢູ່ດີໆມາມີຄົນມາບອກວ່າ ອີກ 7 ມື້ນີ້ເຈົ້າຊິຕາຍແລ້ວເດີນີ້ ເປັນໂຍມຊິມີຄວາມຄິດຈັ່ງໃດ? ບາງຄົນກໍ ບໍ່ຕ້ອງແຕ່ວ່າຊິຕາຍ ຖ້າເກີດວ່າຄຸນໝໍບອກ ຄຸນເປັນໂລກມະເຮັງນະ ໄລຍະສຸດທ້າຍ ກໍເກີດບໍ່ມີກຳລັງຈິດກຳລັງໃຈຊິຢູ່ຄືກັນນະ ສັນໃດກໍສັນນັ້ນ. ແຕ່ອຸບາສົກຜູ້ນີ້ນີ້ກໍຕັ້ງຢູ່ໃນຄວາມບໍ່ປະໝາດຄືກັນ ຮູ້ວ່າເຈົ້າຂອງ ເພິ່ນກໍເຊື່ອນະ ເຊື່ອວ່າ 7 ມື້ນີ້ຊິເຮັດຄວາມດີກໍແລ້ວກັນ ນິມົນພະສົງນະ ນິມົນພະສົງນຳໂດຍພະພຸດທະເຈົ້າ ມາໃຫ້ທານຕະຫຼອດໄລຍະເວລາ 7 ມື້. ພະພຸດທະເຈົ້ານີ້ພໍໄດ້ມີໂອກາດ ກໍຕັດສະແດງທຳກັບອຸບາສົກ ຕັດສະແດງທຳກັບອຸບາສົກຜູ້ນີ້ວ່າ ການທີ່ເຮົາມີຊີວິດຢູ່ນີ້ ເຮົາຊິຄິດວ່າເຮົາຊິມີອາຍຸຕະຫຼອດ ລະດູຮ້ອນ ລະດູໜາວ ລະດູຝົນໄປຕະຫຼອດນີ້ ຍາກ ເປັນໄປບໍ່ໄດ້. ພະພຸດທະເຈົ້າເພິ່ນກໍຕັດຄາຖາວ່າ ອັດເຊວະກິດຈະມາຕັບປັງ ໂກ ຊັນຍາ ມະລະນັງ ສຸເວ ນະຫິໂນ ສັງຄະຣັນເຕນະ ມະຫາເສເນນະ ມັດຈຸນາ ແປວ່າ ຄົນເຮົານະ ຄວນທີ່ຊິປະກອບກິດ ຫຼືວ່າເຮັດຄວາມດີເສຍຕັ້ງແຕ່ມື້ນີ້ ເພາະເຮົາບໍ່ຮູ້ວ່າຄວາມຕາຍຊິມາເຖິງມື້ໃດ. ເພາະການຜັດຜ່ຽນ ຫຼືວ່າການຕໍ່ລອງຕໍ່ມັດຈຸລາດ ຫຼືວ່າຄວາມຕາຍນີ້ ທີ່ມີເສນາ ຫຼືວ່າມີອຳນາດນີ້ ເປັນໄປບໍ່ໄດ້. ການຜັດຜ່ຽນຕໍ່ມັດຈຸລາດທີ່ມີເສນາຫຼາຍ ເສນາມາກ ກໍໝາຍຄວາມວ່າ ວິທີການ ຫຼືວ່າຮູບແບບຂອງການທີ່ເຮົາຊິຕາຍນີ້ ມັນມີຫຼາຍຮູບແບບ. ເຮົານີ້ຜັດຜ່ຽນບໍ່ໄດ້ ຊິໄປຕໍ່ລອງວ່າ ຂ້ານ້ອຍຍັງມີລູກຢູ່ ຂ້ານ້ອຍຊິຕ້ອງເບິ່ງແຍງລູກກ່ອນ ຍັງມີລູກນ້ອຍຢູ່ ຂ້ານ້ອຍຍັງຕ້ອງເບິ່ງສາມີເບິ່ງພັນລະຍາຢູ່ ເຈັບໄຂ້ໄດ້ປ່ວຍຢູ່ ຈັ່ງຊີ້ກໍບໍ່ໄດ້. ຂ້ານ້ອຍຍັງຕ້ອງສ້າງເນື້ອສ້າງໂຕຢູ່ ຊິໄປຕໍ່ລອງຈັ່ງຊີ້ກໍບໍ່ໄດ້. ພໍບຸລຸດອຸບາສົກນັ້ນ ເພິ່ນໄດ້ຟັງທຳຈາກພະພຸດທະເຈົ້າ ດ້ວຍຄວາມທີ່ວ່າເຮັດບຸນສັ່ງສົມບຸນມານຳ ກະເຮັດໃຫ້ເຂົ້າໃຈທຳນັ້ນ ເຂົ້າເຖິງຄວາມເປັນພະໂສດາບັນ ຄືບໍ່ກັບມາເກີດອີກເຈັດພົບເຈັດຊາດ ຈົນກວ່າຊິໄດ້ເຂົ້າເຖິງຄວາມເປັນພະອະລະຫັນ. ຕໍ່ມາ ອຸບາສົກເພິ່ນກະເກີດອາການປວດຫົວ ກະເອີ້ນວ່າເປັນພາສາຊາວບ້ານ ກະຄືປະມານວ່າປວດຫົວ ແລ້ວກະໄປກິນຢາພາລາ ແລ້ວກະໄປນອນ ແລ້ວກະຄິດວ່າເຈົ້າຂອງຊິຫາຍ ແຕ່ບໍ່ແມ່ນ ປວດຫົວເສັດໄປນອນປຸບ ກະບໍ່ຕື່ນຂຶ້ນມາອີກເລີຍ. ນີ້ກະຄືເຮັດໃຫ້ເຮົາຮູ້ວ່າ ຄວາມຕາຍນີ້ມັນຕິດໂຕເຮົາໄປຕະຫຼອດທຸກກ້າວຍ່າງ. ເຮົາບໍ່ສາມາດທີ່ຊິຕໍ່ລອງຕໍ່ພະຍາມັດຈຸລາດ ຕໍ່ລອງກັບຄວາມຕາຍໄດ້ ແລະ ເຮົາກໍບໍ່ຮູ້ວ່າເຮົາຊິຕາຍໃນຮູບແບບໃດ. ເພາະສະນັ້ນເພິ່ນຈັ່ງສອນວ່າໃຫ້ເຮົາບໍ່ປະໝາດ. ມາວັດເທື່ອໃດເທື່ອໃດ ພະເພິ່ນກໍເທດແຕ່ເລື່ອງແນວເປັນໆຕາຍໆ ເພິ່ນຄິດເປັນຄວາມຄິດທີ່ມັນບໍ່ດີບໍ? ແຕ່ວ່າໃນທາງພະພຸດທະສາສະໜານີ້ ການລະລຶກນຶກເຖິງຄວາມຕາຍນີ້ ເປັນສິ່ງທີ່ດີ ເປັນສິ່ງທີ່ປະເສີດ. ພະພຸດທະເຈົ້າຖາມພະອານົນວ່າ ອານົນ ເທີລະລຶກນຶກເຖິງຄວາມຕາຍວັນລະກີ່ຄັ້ງ? ອານົນບອກ ເຈັດຄັ້ງພະເຈົ້າຂ້າ. ພະພຸດທະເຈົ້າບອກ ອານົນ ເທີຍັງໄກຢູ່ມາກ. ໝາຍເຖິງວ່າຍັງໄກຈາກຄວາມເປັນຈິງ ຄືຫ່າງໄກຈາກການທີ່ ຍັງໄກຈາກຄວາມປະໝາດຢູ່ ຍັງມີຄວາມປະໝາດຢູ່ ຈັ່ງຊັ້ນ. ໃນທາງໂລກນະ ຄວາມປະໝາດກໍຄືເຮົາດຳເນີນຊີວິດດ້ວຍຄວາມເພີດເພີນ ດ້ວຍຄວາມຫຼົງລະເລີງ. ບາງຄົນກະກິນເຫຼົ້າເມົາຢາ, ບາງຄົນກະຫຼິ້ນການພະນັນຂັນຕໍ່ອີ່ຫຍັງຕ່າງໆ, ສິ່ງເສບຕິດ ຂອງມຶນເມົາ. ອັນນີ້ຄືທາງໂລກ ຄືວ່າໃຊ້ຊີວິດດ້ວຍຄວາມປະໝາດ ຫຼືວ່າໃຊ້ຈ່າຍເກີນໂຕ ນີ້ກໍຄືຄວາມປະໝາດ. ແຕ່ໃນທາງທຳ ໃນທາງທຳ ໃນທາງພະພຸດທະສາສະໜາ ຄວາມປະໝາດກໍຄືການທີ່ເຮົາ ບໍ່ເຮັດໜ້າທີ່ ບໍ່ເຮັດກິດຂອງເຈົ້າຂອງນະ ກະຄືບໍ່ສ້າງກຸສົນຄຸນງາມຄວາມດີ ບໍ່ເຮັດບຸນ ບໍ່ໃຫ້ທານ ຮັກສາສິນ ຈະເລີນຈິດຕະພາວະນາ. ຖ້າເຮົາເຫັນຄວາມປະໝາດ ຄວາມບໍ່ປະໝາດເກີດຂຶ້ນໃນຊີວິດຂອງເຮົານະ ເຮົາກໍມາສ້າງຄຸນງາມຄວາມດີ ມາໃຫ້ທານ ມາຮັກສາສິນ ມາຈະເລີນຈິດຕະພາວະນາ. ພາວະນາເພິ່ນວ່າເປັນບຸນທີ່ສູງສຸດ ບໍ່ຕ້ອງໃຊ້ຕັງແມ້ແຕ່ບາດດຽວ ກໍແມ່ນຢູ່ນະ ແຕ່ວ່າການທີ່ເຮົາຊິໄປພາວະນາໄດ້ ຊິໄປຮັກສາສິນໄດ້ນີ້ ຕ້ອງມີບາດຖານ. ບາດຖານມາຈາກອີ່ຫຍັງ? ບາດຖານກໍມາຈາກການໃຫ້ທານນະ. ການໃຫ້ທານເປັນບາດຖານ ເອີ້ນວ່າເປັນສະບຽງທີ່ສັ່ງສົມ. ເວລາເຮົາຊິໄປຮັກສາສິນ ຖາມວ່າທ້ອງເຮົາຫິວຢູ່ ລູກ ຜົວ ສາມີ ພັນລະຍາຍັງອົດຢູ່ ຕ້ອງຫາຄ່ານ້ຳຄ່າໄຟນະ ໄປຈ່າຍຄ່າລ້ຽງຊີບຂອງເຈົ້າຂອງຢູ່ ຖາມວ່າຊິໄປຮັກສາສິນມັນຊິລອດບໍ່? ມັນກະຍາກນະ. ບໍ່ຕ້ອງວ່າໄປເຖິງຮັກສາສິນດອກນະ ຊິໄປຈະເລີນຈິດຕະພາວະນາກະແຮ່ງແຕ່ຍາກ ໄປນັ່ງກະຄືກະວິຕົກກັງວົນອີ່ຫຍັງຕ່າງໆນະ ຈິດກະລວມບໍ່ເປັນສະມາທິນະ. ເພາະສະນັ້ນນີ້ ທານຈຶ່ງເປັນສິ່ງທີ່ມີຄວາມສຳຄັນນະ ທີ່ຊິເຮັດໃຫ້ຊີວິດຂອງເຮົານີ້ມັນສະດວກສະບາຍ ກະເພາະວ່າທານນະ. ທານນີ້ເພິ່ນຊື່ວ່າເປັນເຫດແຫ່ງຄວາມສຸກນະ ເປັນເຫດຂອງມັກຜົນນິບພານ. ການເຮັດບຸນນີ້ສອນໃຫ້ເຮົາຮູ້ຈັກການເຮັດໃຈ ການທຳໃຈ. ການໃຫ້ສອນໃຫ້ເຮົາຮູ້ຈັກເສຍສະຫຼະ. ການເສຍສະຫຼະ ຫຼືວ່າສະຫຼະອອກນີ້ກະສອນໃຫ້ເຮົາຮູ້ຈັກປ່ອຍວາງນະ. ເພາະສະນັ້ນ ກະຂໍອະນຸໂມທະນາຍາດໂຍມສາທຸຊົນທັງຫຼາຍ ທີ່ໄດ້ສະຫຼະເວລາຂອງເຈົ້າຂອງມາໃຫ້ທານ ມາຮັກສາສິນ ຈະເລີນຈິດຕະພາວະນາຕາມສິ່ງທີ່ຕົນ ຕາມວາລະໂອກາດທີ່ຊິສາມາດເຮັດໄດ້. ກໍຂໍອະນຸໂມທະນາໃນບຸນທານການກຸສົນ ຕະຫຼອດເຖິງຄະນະເຈົ້າພາບນະ ທີ່ມາເຮັດບຸນໃຫ້ຜູ້ທີ່ລ່ວງລັບໄປແລ້ວ ເປັນບຸກຄົນຜູ້ອັນເປັນທີ່ຮັກ ເປັນລູກເຕົ້າເຫຼົ່າຫຼານ ເປັນບິດາມານດາທີ່ຈອນຈາກໄປແລ້ວ ກໍຂໍຕັ້ງກະລະນະຈິດໃຫ້ ອຸທິດໃຫ້ບຸກຄົນເຫຼົ່ານັ້ນ. ຖ້າຫາກວ່າຕົກທຸກກໍຂໍໃຫ້ພົ້ນຈາກທຸກ, ຖ້າຫາກມີຄວາມສຸກກໍຂໍໃຫ້ມີຄວາມສຸກທີ່ຍິ່ງຂຶ້ນໄປ. ອັນໜຶ່ງ ຂໍບຸນກຸສົນທີ່ໄດ້ເຮັດ ກໍຂໍໃຫ້ເປັນປະຕິພອນຍ້ອນກັບຕອບສະໜອງ ໃຫ້ມີຄວາມສຸກຄວາມຈະເລີນດ້ວຍຈະຕຸລະພິດທະພອນໄຊ ຄືອາຍຸ ວັນນະ ສຸຂະ ພະລະ ປະຕິພານ ທະນະສານ ທຳມະສານສົມບັດ ຄິດສິ່ງໜຶ່ງຫວັງສິ່ງໃດ ເປັນໄປໂດຍຊອບ ປະກອບດ້ວຍທຳ ກໍຂໍໃຫ້ສຳເລັດຕາມຄວາມມຸ່ງມາດປາດຖະໜາ ດ້ວຍເດດແຫ່ງບຸນທຸກປະການ. ສະແດງພະທຳມະເທດສະນາກໍສົມຄວນແກ່ເວລາ. ອາດຕະມະພາບກໍຂໍສົມມຸດຍຸຕິລົງຄົງໄວ້ແຕ່ພຽງເທົ່ານີ້. ເອວັງ ກໍມີດ້ວຍປະກາລະຊະນີ້. ສາທຸ. ເອົາເດັດໃສ່ທຽນໃຫ້ ແຕ່ຕົ້ນມາ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ອິມານິ ມະຍັງ ພັນເຕ ພັດຕານິ ພັດຕານິ ຈີວະຣານິ ກັບປະລຸກຂັງ ສະປະລິວາຣັງ ປະຕິຄັນຫາຕຸ ອັມຫາກັນເຈວະ ມາຕາປິຕຸ ອາທິນນັນຈະ ຍາຕະການັງ ກາລະກະຕານັງ ທີຄະລັດຕັງ ຫິຕາຍະ ສຸຂາຍະ. ຂ້າແດ່ພະສົງຜູ້ຈະເລີນ ພວກຂ້ານ້ອຍທັງຫຼາຍ ຂໍນ້ອມຖວາຍ ຊຶ່ງເຂົ້າບິນທະບາດ ພັດຕາຫານ ຜ້າຂາວທິບ ຜ້າໄຕຈີວອນ ຕົ້ນກາລະພຶກ ປັດໄຈໄສຍະທານ ກັບເຄື່ອງທີ່ເປັນບໍລິວານ ທັງຫຼາຍເຫຼົ່ານີ້ ຂອງພວກຂ້ານ້ອຍທັງຫຼາຍ ຖວາຍແກ່ພະສົງ ຂໍໃຫ້ພະສົງເປັນຜູ້ຮັບ ຂອງພວກຂ້ານ້ອຍ ເພື່ອປະໂຫຍດ ແລະ ຄວາມສຸກ ຄວາມຈະເລີນ ແກ່ພວກຂ້ານ້ອຍທັງຫຼາຍ ແລະ ແກ່ຍາດທັງຫຼາຍ ໝາຍມີ ບິດາມານດາ ບຸດຕີບຸດຕາ ສາມີພັນລະຍາ ຍາຕິກາວົງສາ ຄູອຸປັດຊາອາຈານເປັນຕົ້ນ ເຈົ້າບຸນນາຍຄຸນ ເຈົ້າກຳນາຍເວນ ຕະຫຼອດສັບພະສັດທັງຫຼາຍ ທຸກທົ່ວໜ້າ ຖ້າພວກທ່ານໄດ້ຍິນແລ້ວ ກໍຂໍໃຫ້ມາຮັບເອົາ ສ່ວນບຸນ ສ່ວນກຸສົນ ທີ່ພວກຂ້ານ້ອຍໄດ້ອຸທິດໃຫ້ແລ້ວນີ້ ເໝືອນດັ່ງຕົນໄດ້ກະທຳເອງນັ້ນເທີ້ນ. ຖ້າຕົກທຸກ ກໍຂໍໃຫ້ພົ້ນຈາກທຸກ, ຖ້າເຖິງສຸກແລ້ວ ຂໍໃຫ້ສຸກຍິ່ງໆຂຶ້ນໄປ ຕາບຕໍ່ເທົ້າເຂົ້າສູ່ພະນິບພານ ໃນອະນາຄົດຕະການ ເບື້ອງໜ້າພຸ້ນເທີ້ນ. ສາທຸ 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 ອະນຸໂມທາມິ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ອິຕິປິໂສ ພະຄະວາ ອະຣະຫັງ ສຳມາ ສຳພຸດໂທ ວິຊຊາຈະລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດ ຕະໂຣ ປຸລິສະທຳມະສາລະຖິ ສັດຖາເທວະມະນຸດສານັງ ພຸດໂທ ພະຄະວາຕິ. ສະຫວາກ ຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕາ ໂພ ວິນຍູຫິຕິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຈຸປະຕິປັນໂນ ພະຄະວະໂຕ ສາວະກະສັງ ໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາ ວະກະສັງໂຄ ຍະທິທັງ ຈັດຕາລິ ປຸລິສະຍຸການິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງ ໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຈະລິກະລະນີໂຍ ອະນຸດຕະລັງ ປຸນຍະ ເຂດຕັງ ໂລກັດສາຕິ. ນັນໂທປະນັນທະພຸດຈະກັງ ວິພຸດທັງ ມະຫິດທິງ ພຸດເທລະເຖລະພຸດຈະເກນະ ຕະມະ ພະຍັນໂຕ ອິດໂທປະເທສະວິທິນາ ຈິຕະວາ ມຸນິນໂທ ຕັນເຕຈະສາ ພະວະຕຸ ເຕ ຈະຍະມັງຄະລານິ. ສຸຂາຫະທິ ວິພຸດຈະເກນະ ສຸທັດຕະຫັດຕັງ ບຣາມັງ ວິສຸດທິຈຸຕິ ມິພິປະກາພິທານັງ ຍານາ ຄະເທນະວິທິນາ ຈິຕະວາ ມຸນິນໂທ ຕັນເຕຈະສາ ພະວະຕຸ ເຕ ຈະຍະມັງຄະລານິ. ເອຕາປິ ພຸດທະຈະຍະມັງຄະລະອັດຖະກາຖາ ໂຍ ວາຈະໂນ ທິນະທິເນ ສະລະເຕ ມະທັນຕິ ຫິຕະວານະເນກະວິວິທານິ ຈຸປັດທະວານິ ໂມກຂັງ ສຸຂັງ ອະທິກະໄມ ຍະ ນະໂຣ ສະພັນໂຍ ສຸນັກຂັດຕັງ ສຸມັງ ສຸ ອິຕັງ ບຣະມະຈາຣິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນີທິ ເຕ ປະທັກຂິນາ ປະທັກຂິນານິ ກະຕະວານະ ລະພັນຕະເຕ ປະທັກຂິເນ ພະວະຕຸ ສັບພະມັງຄະລັງ ຣັກຂັນຕຸ ສັບພະເທວະຕາ ສັບພະພຸດທານຸພາເວນະ ສະດາໂສດຖີ ພະວັນຕຸເຕ ພະວະຕຸ ສັບພະມັງຄະລັງ ຣັກຂັນຕຸ ສັບພະເທວະຕາ ສັບພະທຳມານຸພາເວນະ ສະດາໂສດຖີ ພະວັນຕຸເຕ ພະວະຕຸ ສັບພະມັງຄະລັງ ຣັກຂັນຕຸ ສັບພະເທວະຕາ ສັບພະສັງຄານຸພາເວນະ ສະດາໂສດຖີ ພະວັນຕຸເຕ. ສາທຸ. ພວກເດັກຍົກມາ ຍົກມາຖວາຍກ່ອນ. ດຽວກຽມຜ້າໄຕມາຖວາຍ ບັດນີ້ຜ້າໄຕ ມີຜ້າໄຕມາ. ດຽວແປັບໜຶ່ງເດີ ຂໍເກັບແປັບໜຶ່ງ ແປັບໜຶ່ງ ພໍລິດແລ້ວກັນ. ດຽວຖວາຍບາດກ່ອນແປັບໜຶ່ງ ພໍເກັບ. ດຽວມາຖວາຍບາດນຳກັນ. ໂອເຄ ໂອເຄ. ຜ້າໄຕມາບາດນີ້ ມາ. ໂອເຄ ໂອເຄ. ສາທຸ. ຖວາຍນຳກັນ.